ສະບາຍດີທຸກຄົນ ມື້ນີ້ຊິພາທຸກຄົນມາໃສ່ບັ້ງດັນເດີ ມື້ນີ້ເດີ. ບັ້ງດັນເຮົາສອງບັ້ງມື້ນີ້ ຊິເອົາໄປໃສ່ຢູ່ໜອງ ໃສ່ເອົາອຽນເນາະພີ່ນ້ອງເນາະ. ນີ້ບັ້ງດັນເຮົາ ງ່າໄມ້ເດີພີ່ນ້ອງເດີ. ນີ້ໆ ເຫຍື່ອມື້ນີ້ກໍຊິເປັນກະປູເນາະ ກະປູນາ ປູຖືກໃສ່ນີ້. ໂອ້ ສະໜັດ ເຫຍື່ອນີ້ຫຼາຍກວ່າບັ້ງອີກ. ນີ້ເດີ ນີ້ເດີ ປູເນົ່າພໍດີເນາະ. ມື້ນີ້ກໍຊິມາທົດລອງເບິ່ງວ່າ ເອົາບັ້ງດັນມາໃສ່ຢູ່ດອນນີ້ມັນຊິຖືກບໍ່ ມັນຊິມີອຽນເຂົ້າຄືຢູ່ຝັ່ງບໍ່. ຫາຂອງມາທຸບມັນກ່ອນ. ຕອນນີ້ກໍຫຼັງຈາກໄດ້ບັ້ງດັນມາແລ້ວກໍເຫຍື່ອມາແລ້ວກໍຊິທຸບໆໃສ່ຈັກໜ່ອຍໃຫ້ມັນອັນນັ້ນ ໃຫ້ມັນມົນໆ ເພື່ອວ່າໃຫ້ກິ່ນມັນເອີ້ນເອົາອຽນເນາະ. ນີ້ທີ່ເຮົາທຸບໆ ແລ້ວກໍຖິ້ມໃສ່ຮູກະບັ້ງນີ້ເລີຍເດີພີ່ນ້ອງເດີ. ມື້ນີ້ກະປູເຮົາກໍມີຫຼາຍໂຕແດ່ ກໍໃສ່ຫຼາຍໆກໍໄດ້ ແຕ່ວ່າ ໂອ້ ກິ່ນນີ້ສະໜັດເດີພີ່ນ້ອງເອີຍ. ນີ້ເນາະ ທຸບມົນໆ. ທຳເລເຮົາມື້ນີ້ກໍຊິເອົາໄປໃສ່ຢູ່ໜອງບົວ ໜອງບົວໃຫຍ່ເດ້ ໜອງບົວ ໜອງອີ່ຫຍັງເອີ້ນພໍ່ເຮືອງ ໜອງສະໂນເນາະ ເອົາໃສ່ຢູ່ໜອງສະໂນພຸ້ນແຫຼະ ກາງທົ່ງພຸ້ນ ບໍ່ ກະປູກໍມີແຕ່ປູນັ້ນ ປູງາມໂຂງເດີ ນີ້ເດີພີ່ນ້ອງເອີຍ. ເອົາ ທຸບ ທຸບມົນໆ ຖິ້ມໃສ່ ຊ່ວງນີ້ພາຍຸເຂົ້າພີ່ນ້ອງເອີຍ ຝົນຕົກຄູ່ມື້ຄູ່ມື້ ອອກໄປໃສກໍລຳບາກ. ເອົາ ແຕ່ວ່າກໍດີຢ່າງໜຶ່ງ ປາລົງຕອດລົງໄຊເນາະ ຖືກມອງ ຖືກໄຊ ຖືກຕອດຫຼາຍປາຊ່ວງນີ້. ພໍ່ໃຫຍ່ເຮືອງມາຢາມຖ້ຽວໜຶ່ງໄດ້ເປັນເກືອບ 10 ໂລພຸ້ນເດ້. ມັນເຕັ້ນໃສ່ມອງ ບໍ່ແມ່ນມັນລົງໄຊເດ້ພີ່ນ້ອງ. ມັນໜ້າຊິພາພີ່ພານ້ອງໄປເບິ່ງ. ຖ້າວ່າມັນຖືກມັນໝານນີ້ກະ ມື້ໜ້າຊິເຮັດເພີ່ມ ເອົາທໍ່ PVC ເຮົາເຮັດ. ນີ້ມັນ ເອົາໄປລອງເບິ່ງກ່ອນ. ໃສ່ມັນຫຼາຍໆເບິ່ງ ເຫຍື່ອມັນຫຼາຍ. ຫອມດີຂະໜາດເນາະ. ໃສ່ສ່ຳພໍປະມານ ຫຼັງໜຶ່ງກະປະມານເຈັດແປດໂຕ ເພາະວ່າປູມັນກະຫຼາຍແດ່ ແບບບໍ່ເສຍດາຍເຫຍື່ອ. ຖ້າມັນບັ້ງດັນຫຼາຍຫຼັງ ເຫຍື່ອເຮົາມັນໜ້ອຍ ເຮົາກະໃສ່ສ່ຳສາມສີ່ໂຕກະໄດ້. ເພື່ອໃສ່ສ່ຳມັກສ່ຳພໍ ແລ້ວກະເອົາງ່າເພິ່ນສຸບໃສ່ຄືນເນາະ. ຕາມດ້ວຍຕົວດອກ ຕົວດອກງ່າເດີພີ່ນ້ອງເດີ. ນີ້ ຫຼັງໜຶ່ງຜ່ານໄປແລ້ວເນາະ ຫຼັງທີສອງເນາະ. ເອົາ ໂຕນີ້ກະຫຼັງທີສອງນີ້ກະຖືວ່າພຽງພໍໃຊ້ສົມຄວນແລ້ວ. ໃສ່ ກະອັນນີ້ເປັນງາ ກະຊິໃສ່ລົງລັອກປິດໄວ້ເນາະ ກະຕົວລັອກ ລັອກໄວ້ເນາະ. ແລ້ວວິທີໃສ່ກະຊິໄປໃສ່ໃຫ້ພີ່ໃຫ້ນ້ອງເບິ່ງຢູ່ບາດຕອນຮອດໜອງເນາະ ພີ່ນ້ອງເນາະ. ມາເບິ່ງນຳກັນເດີວ່າວິທີໃສ່ເພິ່ນໃສ່ຈັ່ງໃດ. ມື້ນີ້ກະເອົາໄປລອງສອງບັ້ງ ລອງສອງບັ້ງກ່ອນ ຖ້າປະມານມື້ໜ້າຊິເອົາໄປໃສ່ຫຼາຍໆ ເພາະວ່າເຫຍື່ອເຮົາຊ່ວງນີ້ກະ ໂອ້ ຫຼາຍສະໜັດກະປູເນາະ. ໄປລຸ້ນນຳກັນພີ່ນ້ອງ ພຸ້ນແຫຼະຢູ່ໜອງເຮົາເນາະ. ໄປເນາະທຸກຄົນເນາະ ຕອນນີ້ເຮົາກະມາຮອດໜອງບົວແລ້ວເນາະ. ໂອ້ ລົມຊິປ່ອຍໆ ບັນຍາກາດກະເຢັນສະບາຍດີພີ່ນ້ອງ ຢູ່ທົ່ງໄຮ່ທົ່ງນາເນາະ. ເຮົາກະຊິເອົາບັ້ງດັນເຮົາມາໃສ່ຢູ່ໜອງບົວໂຕນີ້ແຫຼະ ສອງຫຼັງ ແລ້ວກະຊິພາພີ່ພານ້ອງໄປເບິ່ງວິທີໃສ່ເລີຍເນາະ ວ່າເຮົາຊິໃສ່ແບບໃດ. ໄປນຳກັນ ໄປລຸ້ນນຳກັນເດີພີ່ນ້ອງ. ໂອ້ຍ ເອົາ ໃສ່ນີ້ກະຊິລຸຍໃສ່ນຳແຄມນີ້ແຫຼະພີ່ນ້ອງ. ເອົາບັ້ງໜຶ່ງກ່ອນເນາະ. ເລືອກທຳເລນີ້ຈັ່ງໃດເນາະ. ໃສ່ຢູ່ຫວ່າງນີ້ແຫຼະ. ນີ້ເນາະ ຊຸບເຂົ້າຫຍ້າ. ກວດຈັກໜ່ອຍ. ເຮົາກະຊິໃຫ້ກົ້ນມັນນີ້ຟູນ້ຳໄວ້ ເພາະວ່າເພື່ອຖ້າວ່າມັນມີອຽນຖືກກະບໍ່ໃຫ້ມັນຕຸຍເນາະ ເຮົາຊິວ່າແລ້ວເນາະ. ນີ້ ວິທີໃສ່ ນີ້ ນີ້ເນາະ. ໄປໃສ່ຫຼັງທີສອງຕໍ່. ສຳລັບຫຼັງທີສອງເຮົາກະຊິເລືອກທຳເລປະມານນີ້ພີ່ນ້ອງ ນີ້ເນາະ ທຳເລຂອງຫຼັງທີສອງເຮົາ. ພີ່ນ້ອງທີ່ວ່າເຄີຍໃສ່ຄືກັນວ່າເໝາະສົມບໍ່ເນາະ ນີ້ເນາະ. ລົງໄປ. ຊິເລືອກທຳເລ ເລືອກທຳເລປະມານນີ້ແຫຼະພີ່ນ້ອງ ເນາະ. ກະອັນນັ້ນກົ້ນເພິ່ນຂຶ້ນຄືເກົ່າ. ເອົາກວດໄວ້ຈັກໜ່ອຍ. ກໍຖືວ່າສຳເລັດເສັດສິ້ນພາລະກິດ ໃສ່ບັ້ງດັນສອງຫຼັງ ນີ້ເນາະ ຫຼັງທີສອງຂອງເຮົາພີ່ນ້ອງ ໃສ່ຢູ່ຫວ່າງນີ້ເນາະ. ນີ້ຫຼັງທີສອງໃສ່ຢູ່ຫວ່າງນີ້ເດີພີ່ນ້ອງເດີ. ບັນຍາກາດທົ່ງໄຮ່ທົ່ງນາຍາມມື້ແລງ ໂອ້ ຝົນກະກຳລັງປ່ອຍໆມາ. ເອົາ ມື້ໜ້າຊິພາພີ່ພານ້ອງມາລຸ້ນມາເບິ່ງວ່າຊິໝານຢູ່ບໍ່ ສຳລັບບັ້ງດັນສອງຫຼັງ ຊິໄດ້ຜົນຫຼືບໍ່ ກະມາເບິ່ງມາລຸ້ນນຳກັນມື້ມາຢາມເດີພີ່ນ້ອງເດີ. ະບາຍດີພີ່ນ້ອງເບິດທຸກຜູ້ທຸກຄົນ. ຕອນນີ້ກໍຖືວ່າເປັນເຊົ້າຂອງວັນໃໝ່ເນາະ, ກໍຊິມາຢາມບັກດັນເຮົາໃສ່ໄວ້ສອງຫຼັງ. ຜ່ານໄປກໍສອງຄືນເດີພີ່ນ້ອງ. ມື້ນີ້ບໍ່ຮູ້ວ່າຊິມີແຕ້ມບໍ່ເນາະ. ໄປລຸ້ນໄປເບິ່ງນຳກັນເດີພີ່ນ້ອງເດີ. ຈຸດບ່ອນຫັ້ນກໍເປັນຫຼັງທີໜຶ່ງທີ່ວ່າເຮົາໃສ່ໄວ້ ຫຼັງທຳອິດ. ມາເບິ່ງນຳກັນ ຊິໝານບໍ່ພີ່ນ້ອງ. ມີແຕ້ມມີໂຕຢູ່ບໍ່? ເອົາ ຮອດແລ້ວ. ລຸ້ນກ່ອນພີ່ນ້ອງ ລຸ້ນກ່ອນ. ເປັນຕາເດືອກນີ້ກໍ ດອກບົວກໍມີແຕ່ງາມໆນະ. ບໍ່ໝານພີ່ນ້ອງ, ຫຼັງທຳອິດບໍ່ໝານ ຖືວ່າພາດແຕ້ມໄປເນາະ. ມິດໆ ສັ່ນບໍ່ເຫັນເລີຍ. ບໍ່ໝານ ຊິໃສ່ໄວ້ຄືນເບິ່ງບາດນີ້. ຖືວ່າຫຼັງທີໜຶ່ງກະຜ່ານໄປ ບໍ່ມີແຕ້ມພໍແຕ້ມ, ແຕ່ຕອນນີ້ກະມາຮອດຈຸດຫຼັງທີສອງ, ເຮົາຊິໄປເບິ່ງຫຼັງທີສອງກັນ ຊິມີແຕ້ມບໍ່ພີ່ນ້ອງ. ໄປ. ໂອ້ຍ ມື້ນີ້ສົງໄສຊິພາດແຕ້ມແລ້ວພີ່ນ້ອງ. ບໍ່ໄດ້ໂຊພີ່ໂຊນ້ອງເບິ່ງບໍ່ຈັກດອກເນາະ. ຫຼັງທີສອງກະຕ່ຽວຄືກັນພີ່ນ້ອງ, ບໍ່ມີແຕ້ມເນາະ, ບໍ່ໄດ້ແຕ້ມພີ່ນ້ອງເອີຍ. ຕ່ຽວ ຕ່ຽວ ຕ່ຽວ. ເອົາ ໄປໃສ່ໄວ້ຄືນ ໜ້າຈັ່ງມາດຸດອີກ. ຖືວ່າບັກດັນເຮົາສອງຫຼັງກະບໍ່ມີແຕ້ມ, ກະສະແດງວ່າບັກດັນນີ້ເອົາມາໃສ່ຢູ່ໜອງເຂດດອນນີ້ບໍ່ໄດ້ເນາະ, ອຽນບໍ່ເຂົ້າ, ບໍ່ໄດ້ພໍແຕ້ມພີ່ນ້ອງ. ບໍ່ຄືຢູ່ທາງເຂດຝັ່ງ ຢູ່ທາງແຖວຫາງຜາສັກເວີນຍາງເນາະ, ເປັນໜອງແຖວນັ້ນ ໜອງກວດ ໜອງບົວ ໜອງຂວາງ ໜອງອັນນີ້ມັນມີອຽນຫຼາຍແຖວນະ, ເພິ່ນໄປໃສ່ບັ້ງໜຶ່ງສອງບັ້ງນີ້ກະໄດ້ເປັນໂລພຸ້ນເດ້ພີ່ນ້ອງເນາະ, ປາໄຫຼເຮົານີ້ແຫຼະ. ແຕ່ສຳລັບຢູ່ດອນນີ້ກະເບິ່ງທຳເລກະຄືຊິມີຢູ່, ແຕ່ວ່າເອົາມາໃສ່ກະບໍ່ມີແຕ້ມເນາະ, ຖືວ່າມື້ນີ້ກະພາດແຕ້ມໄປ ບໍ່ໄດ້. ກະຊິຂໍຈົບຄລິບພຽງສ່ຳນີ້ເດີພີ່ນ້ອງເດີ. ຂໍຂອບໃຈຫຼາຍໆເນາະ ທີ່ວ່າເບິ່ງຄລິບກັນແຕ່ຕົ້ນຈົນຈົບ. ຂອບໃຈ ຂອບໃຈ.